ຮັລໂຫຼ ສະບາຍດີ. ມື້ນີ້ເຮັດຊຸບຜັກໃສ່ຜັກໂຫມ ໃສ່ເຫັດ. ມາເດີ ໃຜຢາກ. ແລ້ວລະ ໃສ່ງາ ໃສ່ຫຍັງ ໃສ່ປາແດກ ໃສ່ງາດຳ ງາຂາວ. ນີ້ ຕາແຊບຢູ່ບໍ່? ຜັກໂຫມ ເຮັດຍາກ. ໃສ່ໝາກພິກຂົ້ວ ໃສ່ຂີງຊອຍ ໃສ່ຫອມບົ່ວ ຫອມປ້ອມ ຫອມລາບ ສາລະພັດຫອມ. ແຊບໆ. ໃສ່ ອັນນີ້ຫັ້ນຂ້ອຍຈະມັກໝົກຂີງ ໝົກຂີງ ໝົກອັນນັ້ນ ໝາກພິກຫັ້ນນະ ຕຳໃສ່ນຳ. ແຕ່ບໍ່ໄດ້ເຮັດຄລິບອີ່ຫຍັງ ບໍ່ໄດ້ຖ່າຍ ເພາະວ່າບໍ່ຮູ້ຕັດຕໍ່ວ່າຊັ້ນຊະ. ແລ້ວລະ ມາເດີ ໃຜຢາກ. ຊີມໃຫ້ເບິ່ງກ່ອນຄຳໜຶ່ງ ຄຳໃຫຍ່ແທ້. ແຊບ. ເລີກກັນມາ ຊື້ຜັກມາຫຼາຍເນາະ ກໍເລີຍວ່າເຮັດຊຸບ. ຍັງອີກເດ້ຫະ ຍັງເຫັດ ຍັງໝາກຖົ່ວ ຈັກຊື້ມາອີ່ຫຍັງຫຼວງຫຼາຍ. ແຊບໆ ເນາະ. ຂ້ອຍມັກໃສ່ງາຫຼາຍໆເດີ ມັນຫອມ ບໍ່ແມ່ນຫຍັງ. ບໍ່ມີເຂົ້າອີກແລ້ວມື້ນີ້ ດຽວມາຊີມໃຫ້ເບິ່ງຊື່ໆ. ດຽວຊິໄປນັ່ງກິນກັບຜົວ ຜົວເພິ່ນບໍ່ມັກເຂົ້າກ້ອງ ກໍເລີຍໄດ້ນີ້ຢູ່ນີ້. ເພິ່ນມາເລີຍເດ້ມື້ນີ້ ເພິ່ນມາຮອດເຮືອນໄວມື້ນີ້. ແຕ່ລະມື້ເພິ່ນມາຊ້າ ກວ່າໄດ້ຖ່າຍຄລິບດົນ ມື້ນີ້ເພິ່ນມາໄວ. ແຊບ. ໄປແລ້ວພວກເຈົ້າ. ໂອ້ ຂ້ອຍໃສ່ນ້ຳປາແດກອ້າຍໄມ້ເດ້ນີ້ ບໍ່ຄາວ ນ້ຳປາແດກອ້າຍໄມ້. ຫອມເມັດງາ. ຫອມຂີງ. ເຂົ້າກັນ ເຂົ້າກັນ. ມັນເປັນອັນເມັດງານະ ມັນເປັນມັນໆນະ. ໄປລະ ບາຍບາຍ. ຂອບໃຈທຸກຄົນທີ່ເຂົ້າມາຮັບຊົມ ຂອບໃຈທຸກຄົນທີ່ກົດຕິດຕາມ ຂອບໃຈທຸກກຳລັງໃຈເນາະ. ໄປລະ. ລອງເຮັດກິນເບິ່ງເດີ.